ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາກິນສົ້ມໝາກເຄາະ. ໝາກເຄາະນີ້ຈະມີຢູ່ສອງຊະນິດເດີທຸກຄົນ, ໝາກເຄາະໄທເໜືອຈະກິນກັບເຂົ້າ, ສ່ວນໝາກເຄາະໄທໃຕ້ຈະກິນກັບແຈ່ວ, ກິນເປັນສົ້ມ. ໜ້າຕາພາຍນອກຂອງໝາກເຄາະໄທໃຕ້ຈະຄ້າຍໆຄືໝາກລຳໄຍ. ວິທີກິນກໍຄືແກະເປືອກ ແລະ ບີບເອົາສ່ວນທີ່ເປັນເນື້ອສີເຫຼືອງໄວ້. ຂັ້ນຕອນນີ້ຈະໃຊ້ເວລາຢູ່ໜ້ອຍໜຶ່ງ. ເມື່ອເຮົາໄດ້ເນື້ອໝາກເຄາະໃນປະລິມານທີ່ເຮົາຕ້ອງການແລ້ວ, ເຮົາກໍມາເຖິງຂັ້ນຕອນໃນການປຸງເລີຍທຸກຄົນ. ໃສ່ພິກປົ່ນ, ແປ້ງນົວ, ນ້ຳຕານ ແລະ ນ້ຳປາແດກຕົ້ມສຸກ, ເກືອເລັກນ້ອຍເດີທຸກຄົນ, ແຕ່ວ່າເຮົາລືມກົດຖ່າຍ. ໃຜຈະໃສ່ເປັນເຂົ້າຂົ້ວເພື່ອເພີ່ມຄວາມຫອມກໍໄດ້ເດີ. ແລ້ວກໍຄົນທຸກຢ່າງໃຫ້ເຂົ້າກັນຈົນເຄື່ອງປຸງທຸກຢ່າງລະລາຍດີແລ້ວກໍພ້ອມເສີບເລີຍທຸກຄົນ. ການກິນສົ້ມໝາກເຄາະ ຖ້າຢາກໃຫ້ເຂົ້າເຖິງຊິກເນເຈີເລເຢີຄອສຕອມນີ້ ຕ້ອງກືນເທິງໃນເທິງນວນເລີຍເດີທຸກຄົນ. ຫຼືໃຜສະດວກຫຼອນກິນແຕ່ນວນສີເຫຼືອງໆກໍໄດ້ເດີທຸກຄົນ. ແຊບຄືກັນ, ສ່ວນເຮົາມັກກິນແບບເບິດນວນເບິດໃນພ້ອມກັນເລີຍທຸກຄົນ, ເພາະວ່າຫຼອນບໍ່ໄຫວ ມັນສົ້ມແຂ້ວແຮງ.